ໂອ້ຍ ຄະແນນຕຶງ. ໂອ້ຍ ບໍ່ຕິງ ມັນຄະແນນພິລຶກດອກຊ່າງ. ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີທີ່ຊ່ວຍເຫຼືອນ້ອງ ແລ້ວກະລູກຂອງນ້ອງມາຕະຫຼອດ. ກໍຂໍໃຫ້ສຸຂະພາບແຂງແຮງ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າມີ, ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງຕາມປາດຖະໜາ. ສາທຸ. ໂດຍ ສາທຸ. ໂອເຄ ພີ່ນ້ອງ ກະທາງຊ່າງເພິ່ນກະໄດ້ກໍ່ຫ້ອງນ້ຳ ກໍ່ຂ້າງໆນີ້ແຫຼະ. ກໍ່ບ່ອນເຄິ່ງກາງ ເພື່ອປິດປ້ຳ ມັນເປັນແບບແຍກເນາະ. ແຍກຫ້ອງນັ້ນແຫຼະ ແຍກຫ້ອງແຍກລ່ອງ ພີ່ນ້ອງເອີຍ. ເປີດພາບມາ ອັນນີ້ຫຼັງຝົນຕົກ ພີ່ນ້ອງເອີຍ. ທາງຊ່າງເພິ່ນກໍຂະມຸມຂະມຸມມຸງຫຼັງຄາ ພີ່ນ້ອງເອີຍ. ກໍມີທາງເອື້ອຍໜູນາ ຫຼືວ່າເພິ່ນອັບເດດໄປຕອນທີ່ວ່າມຸງຫຼັງຄາ ພີ່ນ້ອງເອີຍ. ໂອ້ ສວຍງາມອີ່ຫຼີ ຄັກເນາະ. ໂອ້ ສະບາຍດີເດີຊ່າງ. ຫ້ວຍ ບ່າວມິກເຮັດຫຍັງຢູ່ຫັ້ນ? ໂອ້ ບ່າວມິກເຮົາດູແລກັນບໍ່ວ່າ ກຳລັງເຫັນເດ້ນີ້ ພີ່ນ້ອງເອີຍ. ໂອ້ ໂທ້ ປາໂທ້ ໂທ້ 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 ໂທ້. ໄຂ່ລວກ. ສະບາຍດີເດີພໍ່ແມ່ພີ່ນ້ອງ. ສະບາຍດີເດີ. ສະບາຍດີເດີຊ່າງ. ໂອ້ ຊ່າງ ຄັນເວົ້າຄ່ອຍບໍ່ໄດ້ຍິນ. ເອົາລ້າງເດີ. ໂອ້ ບ່າວມິກ ພີ່ນ້ອງ ສາມາດ ເກັບໃຫ້ນ້ອງກ່ອນ. ແນວນັ້ນບໍ່? ໄປເຈົ້າບໍ່ໃຫ້ໃຈເລີຍ. ເອົ້າ ນີ້ເຈົ້າພາເຮັດສວນ. ອ້າວ ເຕັມທີ່ ກິນແລ້ວຍັງວ່າ ເຫັນບໍ່ວ່າເຊົາແລ້ວເດ້. ປາໃຈ. ເອົາແຫຼະ ກິນຄັນຄືນນີ້ພໍດີ ຊິບໍ່ໃຫ້ເຂົານອນກາງຄືນ. ມື້ແລງຊິໄດ້ນອນບໍ່ຄັນອີກເນາະ ມື້ນີ້ເນາະ. ຊື້ຢາແກ້ແພ້. ໄດ້ກິນແລ້ວບໍ່ຢານັ້ນ ຢາແກ້ແພ້? ໂອ້ຍ ມື້ອື່ນຊິຊື້ມາກ່ອນ. ບອກກໍຊິຕົວະນ້ອງພິນຕະຫຼອດເລີຍວ່າຊິຊື້ ມື້ໃດກໍບໍ່ໄດ້ຊື້. ມື້ອື່ນນີ້ຊື້ອີ່ຫຼີແຫຼະພີ່ນ້ອງເອີຍ. ມັນຫຼາຍຢາແຫຼະ. ຢາແກ້ແພ້ ແຕ່ວ່າເພິ່ນກໍໃສ່ຫຼາຍຢາຢູ່ ນ້ອງເພິ່ນໃສ່. ປາດໂທ້ ໃສ່ ອັນນັ້ນຈະເມືອເຊັດກ່ອນ. ຕົວນີ້ໃຜແນະນຳ? ບໍ່ ບໍ່ ໄປເຊັດຜ້າໃຫ້ມັນແຫ້ງກ່ອນຕິ. ເຊັດເທິງກ່ອນ. ເຊັດຜ້າກ່ອນ. ເຊັດແລ້ວ ບໍ່ມີ ມັນຄັນ ຕອນນີ້ມັນຄັນ ຍັງອົດບໍ່ໄດ້. ກໍຫັ້ນແຫຼະ ເອົາອີສັງ ບໍ່ຈະນະ. ທາແລ້ວມັນແຫ້ງ ທາ ທາຊັ້ນ. ພີ່ນ້ອງເອີຍ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງເບົາສາຍເດີ ພີ່ນ້ອງເດີ. ອັບເດດຕອນຄ່ຳໆລົງແລງ ພີ່ນ້ອງເອີຍ ມື້ນີ້. ສະບາຍດີອີກຄັ້ງ. ມາອັບເດດທາງຊ່າງ. ໂອ້ຍ ຊ່ວຍບໍ່ ບໍ່ມີ ນີ້ລະ ບໍ່ມີເຮັດໄດ້ບໍ່ຊັ້ນ? ບໍ່ມີບໍ່? ບໍ່ມີ ບໍ່ມີກໍຍົກໂປລົງ ບໍ່ມີກໍ ງາມເນາະ ຊ່າງເຮັດເນາະ. ວ່າ ຄິດວ່າ ມາຕອນແລ້ວນີ້ ປ້າ ຊົງແບບວ່າອະລັງການເລີຍ ແບບ ຄືແບບ ຮະ ບໍ່ເຈັບຕີນບໍ່ ຊິໄປສ່ອງເບິ່ງ ໄປທົດລອງບໍ່? ຂະເຫຢັບ ຍັງຢາກໄປເບິ່ງເນາະ. ລະເມືອທາຢາຫັ້ນກ່ອນ ຊິໄປທົດສອບ ທົດສອບຢູ່ໃສ ມັນບໍ່ມີຫ້ອງທົດສອບ. ໂທ້ ພີ່ນ້ອງເອີຍ ສວຍງາມອະລັງການ ຈາກຫຼັງທີ່ມຸງຫຼັງຄາສຳເລັດ. ໂທ້ ພີ່ນ້ອງເອີຍ ອັບເດດຈົນຫຼັງຄາແລ້ວ. ຊິກໍ່ຢູ່ກາງນີ້ບໍ່ຊ່າງ? ໂອ້ ກໍ່ຈ້ຳເລີຍບໍ່? ບໍ່ ຢ້ານ ຄັນບໍ່ຈ້ຳບໍ່ເຫັນເດ້. ມັນເຕັມອັນນັ້ນເລີຍ. ຢ້ານບໍ່ເຫັນເດ້. ປະສົມປູນ ປະສົມປູນ. ໄປກໍແນມເບິ່ງ 14 ບໍ່ພັກເນາະ ຕັດຫຼັງແລ້ວກໍກໍ່ເລີຍ ຊ່າງເພິ່ນ. ເລັ່ງດ່ວນເລີຍເນາະ. ມື້ອື່ນເທບໍ່ ມື້ອື່ນ? ເທ ມື້ອື່ນເທເລີຍ ເທພື້ນເລີຍ. ໂອ້ ແຕ່ເຊົ້າບໍ່? ໄປກູ້ຢາງ ຢາງທີ່ເທອີກ. ປະມານ 8 9 ໂມງ ຫຼືວ່າ 10 ໂມງເນາະ. 8 9 ໂມງ 10 ໂມງ ອາດຊິມາທັນຢູ່. ອັນເຮັດແຕ່ 6 ໂມງເຊົ້ານີ້ບໍ່ທັນໄດ໋. ໄປເລີຍທາງນີ້ ບ່າວວິກວ່າຊິມາຖ້າແຕ່ 3 ໂມງເຊົ້າພຸ້ນເດີ. 3 ໂມງເຊົ້າຊິມາຫາໃຜເດ້ເນາະ? ຊິມາລັດຫຸ່ງເດ້. ສະບາຍດີເດີ. ສະບາຍດີເດີ ເອີຍ ໜູນາ. ໂດຍ ຂ້ອຍຢ້ານບາງທີອາດຊິບໍ່ໄດ້ມາຫ້ອງນ້ຳເນາະ ຄັນ 3 ໂມງເຊົ້າ. ໄປລັດຕອກເຟືອງເດ້. ຕອກເຫັດເຟືອງເດ້. ຊິໄປຫາເຫັດເຟືອງພຸ້ນແຫຼະ 3 ໂມງເຊົ້າ. ນີ້ ມື້ນີ້ນີ້. ມື້ອື່ນເຊົ້ານີ້ຢາກມີເດ້ເຫັດເຟືອງ ຂ້ອຍຢ້ານ. ໂດຍ ເພາະວ່າຝົນຕົກເດ້. ໂທ້ ຊ່າງເຮົາກະຕັດຫຼັງແລ້ວກະກໍ່ຕໍ່ອີກ ພີ່ນ້ອງເອີຍ. ກໍ່ຂັ້ນກາງ ເບິ່ງໃຫຍ່ໆ ພໍດີເນາະ ພໍດີມີຕູ້ຊັກຜອກຊັກຜ້າ. ຫ້ອງອາບເດ້ບາດ. ຫ້ອງອາບນີ້ໃຫຍ່ ຫ້ອງຖ່າຍນີ້ນ້ອຍ. ເອົາມິກເນາະ. ຄັບ ເອົາມິກ. ນີ້ແຫຼະ ສ່ຳນີ້. ແຕ່ຫ້ອງຖ່າຍມັນກະພໍດີແຫຼະ ສ່ຳນີ້ເນາະ ມັນງາມແຫຼະ. ມັນໃຫຍ່ກະມັນບໍ່ໄດ້ເຮັດສັງໃນຫ້ອງຖ່າຍ ຈ້ຳເລີຍບໍ່? ກໍອັນນີ້ ຈ້ຳນີ້. ໂອ້ ຈ້ຳນີ້ເລີຍ. ໂອ້ ບັດນີ້ບໍ່ຮ້ອນແລ້ວມາຢູ່ນີ້. ມີທີ່ຢູ່ແລ້ວເນາະ. ຖ່າຍຄລິບຊຸດນີ້ນີ້ບໍ່ຮ້ອນປານໃດ ພີ່ນ້ອງເອີຍ. ສະບາຍ. ຄັກໄດ໋ ເພິ່ນເຮັດແໜ້ນ. ລອງອັນນັ້ນເບິ່ງ ບ່າວມິກ ທາງເທິງ. ທົດສອບເບິ່ງ. ລອງຍູ້ເບິ່ງ. ຍູ້ໄປໃສ່. ໂອ້ຍ ແໜ້ນຕຶງ. ໂອ້ຍ ບໍ່ຕິງ ມັນກະແໜ້ນພິລຶກດອກຊ່າງ. ຄືຂ້ອຍເຮັດນີ້ ແລກນີ້ ກອດນີ້ ນີ້ເພິ່ນບໍ່ໄດ້ກອດນີ້ ເພິ່ນເຮັດນີ້ແລ້ວເພິ່ນກອດ ບໍ່ກອດ. ແບບວ່າບໍ່ກອດເທິງເນາະ. ໝາຍຫຍັງເຈົ້າເຮັດແລກຕົວນີ້ເຈົ້າບໍ່ກອດ ຂ້ອຍເຮັດຕົວນີ້ຂ້ອຍກອດ ຂ້ອຍສ່ອງ. ເພິ່ນບໍ່ກອດນີ້. ບັນຫາມັນຫຍັງເຈົ້າເຮັດຕົວນີ້ ຕະປູນີ້ເຈົ້າປະມານນອກຫັ້ນນະ ອັນນັ້ນເຂົາແມ່ນ. ແນ່ນອນແຫຼະຕະປູ. ກອດຕົວນີ້ ນີ້ຕົວນີ້. ໄດ້ຢູ່ ມັນບໍ່ຖືກຄົນ ໄດ້ຢູ່. ແຕ່ວ່າບໍ່ຖືກຄົນກໍໂອເຄຢູ່ ແຕ່ວ່າແໜ້ນຢູ່. ຄັກແລ້ວນະ. ບໍ່ແໜ້ນປານໃດ. ຄັກແລ້ວ. ຄັກແລ້ວນະຊ່າງເອີຍ ສ່ຳນີ້ກໍໂອເຄແຫຼະ. ຄັນບ່າວຊາຍເຮັດນີ້ແຮ່ງກວ່ານີ້ອີກເລີຍ ຄວາມຂີ້ຫຼ້າຍເລີຍ. ສອງກ້ອນ. ປະມານສອງກ້ອນເນາະ ແຕ່ວ່າພັງນັ້ນນີ້ສີ່ ສາມເດ້ ສາມ ສີ່. ສາມກ້ອນ. ສາມກໍພໍດີແລ້ວ ມັນ ສາມ. ນີ້ສອງກໍສອງບໍ່ເຖິງເລີຍນະ ນີ້ເນາະ ເນາະຊ່າງເນາະ. ສອງກ້ອນກໍບໍ່ຢາກເຖິງ. ສາມເລີຍ. ໃສ່ສາມເລີຍບໍ່? ໃສ່ຈ້ຳເລີຍ. ໂອ້ ໃສ່ຈ້ຳເລີຍ. ໄດ້ໄປຂຶ້ນໝ່ອງອັນນັ້ນເດ້ ໝ່ອງເຮົາກໍ່ຂຶ້ນເດ້ ຫ້ອງນ້ຳເດ້ ແນມໄປກໍເຫັນເລີຍ. ແຕ່ວ່າຈະເອ ວ່າຈະເອກັນບໍ່ໄດ້ເນາະ. ຢ່າເດ້ ຢ່າຈະເອຈະເອີຢູ່ນີ້ເດ້. ເນາະຊ່າງເນາະ ຈະເອບໍ່ໄດ້ເດ້. ກໍ ພີ່ນ້ອງເອີຍ ຕັດຫຼັງແລ້ວກໍກໍ່ ຈາກກໍ່ແລ້ວ ມື້ອື່ນແມ່ນເທເນາະ. ມື້ອື່ນແມ່ນເທ ພີ່ນ້ອງ ເທພື້ນມື້ອື່ນ ໜ້າຈະປັບໜ້າດິນແລ້ວບັດນີ້ ປັບໜ້າດິນແລ້ວກໍເທ. ບັດທໍ່ເດ້ ທໍ່ທີ່ໃສ່ນຳຫຼັງບໍ່ ທໍ່? ໃສ່ເລີຍ ເທເລີຍ. ໂອ້ ຕອນ ໃສ່ກໍເທ. ຢາກໃສ່ກໍເທເລີຍເນາະ. ໂອ້ ຄັນບໍ່ໃສ່ກໍເທບໍ່ເປັນດອກ. ຖ້າບໍ່ໃສ່ທໍ່ກໍບໍ່ເປັນອີກແລ້ວ ເທ ຍາກໄດ໋ ໄປໃສ່ກໍເທ ໄປເທທໍ່ຕຳຫຼັງຈະເທກ່ອນນີ້. ແມ່ນໆໆ ເຮັດແບບວ່າແນວໃດສະບາຍເຮັດໄປເນາະ. ເພາະວ່າມັນກໍຕ້ອງແບບໃດສະບາຍ ຕ້ອງຈັດການເລີຍ ພີ່ນ້ອງເອີຍ. ຊ່າງກໍ ນີ້ກໍບໍ່ທັນຄ່ຳດອກ ພີ່ນ້ອງເອີຍ ຍັງຢູ່ 2-3 ໂມງ. ທາງ າງຊ່າງເພິ່ນຕັດຫຼັງຄາແລ້ວກໍເລີຍກໍ່ຕໍ່ ສວຍງາມຫຼັງຄາກະ ໂອ້ຍ ມາດຕະຖານດີພີ່ນ້ອງເອີຍ. ອໍ ນ້ອງຈັນທະນານີ້ຄືຊິດີໃຈພີ່ນ້ອງເອີຍ. ດຽວຊິຖາມນ້ອງຈັນທະນາວ່າ ໂອ້ຍ ໄດ້ຫ້ອງນ້ຳ ໄດ້ມຸງຫຼັງຄາແລ້ວ ເຫັນຮູບຮ່າງແລ້ວເນາະ. ເພາະວ່າເຮັດຫ້ອງນ້ຳ ຫຼືວ່າເຮັດເຮືອນກໍຕາມ ຄັນໄດ້ມຸງຫຼັງຄານີ້ຖືວ່າເຫັນຊົງແລ້ວນະ. ແມ່ນ ເພາະວ່າຄືທີ່ວ່າແບບຄົນເຮົານີ້ເນາະ ຖ້າໄດ້ຕັດຜົມແລ້ວຄວາມຫຼໍ່ກໍຊິຢູ່ໃນຫັ້ນ ຖ້າ ກໍແມ່ນເດ້ ແມ່ນບໍ່? ແມ່ນ ຄືແບບຫ້ອງນ້ຳນີ້ກໍຖ້າໄດ້ຕັດຫຼັງນີ້ຄວາມຫຼໍ່ກໍມາໂລດແຫຼະ. ສຳລັບແລ້ວກໍແບບຄົນເຮົາເນາະ. ຄົນເຮົາຖ້າໄດ້ຕັດຜົມ ຖ້າບໍ່ຕັດຜົມກໍຕຸມຸມຕຸມິມເອີຍ ຄວາມຫຼໍ່ກໍໄປເບິດແຫຼະ. ແມ່ນ ນີ້ກໍຄືຫ້ອງນ້ຳແຫຼະພີ່ນ້ອງເອີຍ. ຖ້າໄດ້ຕັດຫຼັງຄາກໍຄວາມຫຼໍ່ກໍຈຶ່ງມາ. ເພິ່ນໃສ່ແບບວ່າຊອງອັນນັ້ນເລີຍພີ່ນ້ອງເອີຍ ຊອງປານລົມ ເອີ້ນວ່າປານລົມປານຊາຍບໍ່ ຄືແບບນັ້ນເລີຍພີ່ນ້ອງເອີຍ. ເລາະເບິ່ງທາງຫຼັງກ່ອນ. ໂທ້ ພີ່ນ້ອງ. ທາງຫຼັງສວຍງາມ. ໂອ້ ວ່າມຸມເປັນມຸມເລີຍ ຫຼ່ຽມມຸມກໍເຂົ້າມຸມເປະພີ່ນ້ອງເອີຍ ຫຼ່ຽມມຸມ. ໂອ້ ຊ່າງເຮົາມາດຕະຖານເກີນຮ້ອຍ. ມາດຕະຖານເກີນຮ້ອຍພີ່ນ້ອງເອີຍ. ສຳເລັດສວຍງາມ ຊົງຜົມ ຫ້ອງນ້ຳ ໄດ້ບໍ່? ສະບາຍດີເດີ. ສະບາຍດີ ຮຽບຮ້ອຍ ຮຽບຮ້ອຍ ສວຍງາມ. ຮຽບຮ້ອຍແລ້ວ ຄັກ ແບບວ່າແໜ້ນໜາເລີຍດຽວນີ້ ຄັກອີ່ຫຼີ. ວ່າຕົວນີ້ຢາກຈໍ້ໂພດນິດໜຶ່ງເນາະ. ຢາກອັນນັ້ນ ທາງຫຼັງນີ້ເນາະ ມັນຢາກສັ້ນເນາະ. ສັ້ນນິດໜຶ່ງ ສັ້ນຍາວ. ແຕ່ວ່າທາງຫຼັງມັນພະຢູ່ແລ້ວ. ພະ ພະດອກ. ແຕ່ວ່າສ່ຳນີ້ກໍໂອເຄ. ຄວາມສັ້ນ ຄວາມສັ້ນ ຄວາມອັນນັ້ນກໍຖືວ່າໄດ້ມາດຕະຖານພີ່ນ້ອງເອີຍ. ນ້ຳໄຫຼ ນ້ຳໄຫຼຈາດໆ ຈາດໆເລີຍພີ່ນ້ອງເອີຍ. ອໍ ຄັກໆ. ເປັນຫຍັງອີກແມ່ນ້ອງຈັນທະນາ? ຫ້ວຍ ຕີນຈັງແລ້ວບໍ່? ບໍ່ເຄີຍເປັນ. ອັນນັ້ນງະນິ້ວໂປ້ອອກ. ເຢິມຢູ່ຫັ້ນ. ບໍ່ເຄີຍເປັນ ແລ້ວກໍເປັນແບບ ເຮົາກິນແບບຂອງກິນ ແບບວ່າບິດນິ້ວໂປ້ກໍໄດ້ ບິດນິ້ວໂປ້ນິ້ວກ້ອຍ ສອງອັນນັ້ນແຫຼະ ມັນຊິເຊົາດອກ. ຍ່າງອອກມາຕີນຈັງຊ້ຳພີ່ນ້ອງ. ສະບາຍດີ ຕີນຈັງ ໄປບໍ່ເປັນແລ້ວບັດນີ້. ແມ່ນ ເຈັບ. ແຕ່ວ່າມັນຈັງນີ້ແລ້ວເລີຍນັ້ນແຫຼະ ວ່າເຮົານັ່ງ ຫຼືວ່າເວລາເຮົານັ່ງເນາະ ເຮົານັ່ງດົນບໍ່ ວ່ານ້ອງບໍ່ເຄີຍເປັນ. ແບບສົມມຸດວ່ານ້ອງກິນແບບຂອງກິນແບບ ກິນແນວໃດ? ແບບກິນແບບອັນຫຍັງ ແບບມັນແຮງ ນ້ອງເປັນ. ກິນແບບນ້ຳມັນ. ໂດຍ. ອໍ ບໍ່ເຄີຍກິນປານໃດ. ປາດຸກບໍ່ ນ້ອງກໍເປັນ ຖ້ານ້ອງກິນ ຖ້າກິນປາດຸກມັນເປັນ ເປັນ. ໂອ້ຍ ສະຫຼຸບແລ້ວແບບປາດົງເລີຍບໍ່ຈັກເນາະ. ປາດົງ ນ້ອງເປັນປາດົງ. ຕອນຊ່ວງດຳນານ້ອງກໍເຈັບມືເບື້ອງດຽວເລີຍ ດຳນາບໍ່ເປັນ ມັນຈັງໝົດ ແບບມັນແຂງໝົດ. ໂອ້ ຈົນໄດ້ໄຫ້ ແບບມັນຈັງບາດດຽວເນາະ. ຕົວຫັ້ນກໍເພື່ອມັນຊິເຊົາກໍເປັນທິດພຸ້ນແຫຼະຈັ່ງຊິເຊົາ. ດົນແລ້ວມັນເຊົາແບບວ່າອັນນັ້ນເນາະ. ໂດຍ. ຮຽບຮ້ອຍ ຫ້ອງນ້ຳ ເຫັນຊົງເລີຍເດ້ບັດນີ້. ຮູ້ສຶກຈັ່ງໃດບັດນີ້ ເຫັນຊົງອັນນີ້ຫຼັງຄາແລ້ວ? ຮູ້ສຶກດີໃຈ ເບິ່ງແນມກະງາມ. ເພາະວ່າຫ້ອງນ້ຳ ບໍ່ວ່າຊັ້ນເນາະ ຖ້າວ່າຄືແບບຜູ້ຊາຍກໍຖ້າໄດ້ຕັດຜົມກໍມີຊົງ ແມ່ຍິງກໍໄດ້ເປຍຜົມກໍຮູ້ສຶກວ່າງາມ. ແມ່ນ. ຄືຫ້ອງນ້ຳນີ້ກໍໄດ້ຕັດຫຼັງຄາກໍງາມເນາະ. ດີໃຈນຳເດີ. ໂດຍ. ເວົ້າສາຍກໍມາດີໃຈນຳຫັ້ນແຫຼະ. ຊິໄດ້ຫ້ອງນ້ຳແລ້ວບັດນີ້ ຕໍ່ໄປກໍມື້ອື່ນກໍຊ່າງເພິ່ນວ່າເທອີກ ກໍຍັງບໍ່ດົນດອກ ຍັງສີ່ຫ້າມື້ກໍອາດຊິສຳເລັດເນາະ. ໂດຍ. ຫ້ອງນ້ຳ ຊິສຳເລັດ. ຍັງບໍ່ດົນ. ກໍດີໃຈ ຜູ້ໃຫຍ່ໃຈບຸນພີ່ນ້ອງເອີຍ. ໂດຍ. ເພິ່ນເຮັດໃຫ້ນ້ອງ ຫຼືວ່າເຮັດໃຫ້ແມ່ນ້ອງຈັນທະນາ ຫຼືວ່ານ້ອງຈັນທະນາ. ໂດຍ. ມີແຕ່ວ່າຈັກຊິເອີ້ນແນວໃດພີ່ນ້ອງເອີຍ ເອີ້ນເອື້ອຍແຫຼະພີ່ນ້ອງເອີຍ ເພາະວ່າ ເອີ້ນເອື້ອຍກໍໄດ້. ເພາະວ່າທາງແມ່ນ້ອງຈັນທະນາກໍຍັງບໍ່ທັນໄດ້ ສ່ຽວລຳແຫຼະ ບໍ່ທັນໄດ້ ຈັ່ງວ່າແກ່ປານໃດນະ. ໂດຍ. ຍັງແບບໜຸ່ມໆຢູ່ພີ່ນ້ອງ. ໃສນ້ອງຈັນທະນາໄປໃສ? ບໍ່ໄດ້ ຂີ່ລົດຖີບແລ້ວ. ໂອ້ ຂີ່ລົດຖີບແລ້ວ. ໂດຍ. ໂທ້ ໄວເນາະ. ພຽງແຕ່ໂຕຂອງນ້ອງ ເພາະວ່ານ້ອງທຸກກັບວຽກ ນ້ອງອ່ອນແອ ແບບວ່ານ້ອງສູ້ຜູ້ດຽວ ນ້ອງກະເບິ່ງຄືແກ່. ເພາະວ່າສູ້ຄົນດຽວມັນກໍ ໂດຍ. ເພາະວ່າຕ້ອງແບກຮັບພາລະເນາະ. ແມ່ນ ເຮົາຕ້ອງແບກພາລະຜູ້ດຽວ ເຮົາຕ້ອງເຮັດວຽກຜູ້ດຽວ ໜັກເບົາເຮົາຕ້ອງເຮັດໄປຜູ້ດຽວ. ນີ້ແຫຼະສິ່ງທີ່ມັນເປັນໃຫ້ຮ່າງກາຍຂອງເຮົາອ່ອນແອ ແລ້ວກະແກ່ໄວ ບໍ່ແມ່ນກັບອາຍຸຂອງເຮົາ ບໍ່ແມ່ນ. ໂດຍ ແຕ່ອາຍຸເທົ່າໃດອາຍຸ? ອາຍຸ 27 ປີ. 27 ກໍຖືວ່າຜູ້ຍິງນີ້ຍັງບໍ່ທັນປານໃດ ແຕ່ຫຼັກ 4 ຄັນຫຼັກ 4 ຫຼັກ 5 ນີ້ ແມ່ນ. ຫຼັກ 3 ກໍຍັງໜຸ່ມໆນະ. ແມ່ນ ຫຼັກ 3 ກໍຍັງໜຸ່ມ. ເບິ່ງເຂົາຜູ້ແບບຢູ່ດີກິນສຸກກະ ຖືວ່າຍັງເປັນຜູ້ສາວ ດີບໍ່ດີ ຍັງເປັນຜູ້ສາວ ແບບວ່າຜູ້ທີ່ຂຶ້ນມາໃໝ່ໆ. ແມ່ນ. ເຖົ້າ ເພາະວ່າແນວຜ່ານທຸກເດ້ ເຮັດວຽກເຮັດງານມັນທຸກ ມັນກະເຖົ້າໄວເນາະ. ແມ່ນ ເພາະເຮົາຕ້ອງໃຊ້ສະໝອງ. ໂດຍ. ຖ້າເຮົາບໍ່ໄດ້ໃຊ້ສະໝອງ ແມ່ນ ເຮົາກໍຊິບໍ່ທຸກປານນັ້ນ. ໃຊ້ສະໝອງ ແລ້ວເຮົາກໍຊິບໍ່ແກ່ປານນັ້ນ ແບບວ່າ ອັນນີ້ເຮົາຕ້ອງໃຊ້ຫຼາຍຢ່າງ ເຮົາຕ້ອງຄິດຫຼາຍຢ່າງເພື່ອໃຫ້ລູກນີ້ສຸກຫັ້ນນະ ແບບວ່າໄດ້ກິນບໍ່ ໄດ້ຢູ່ບໍ່ ຈັ່ງຊັ້ນນະ. ພໍໄດ້ໄປຮຽນໄປຮ່ຳບໍ່ ເຮົາຕ້ອງຫາເງິນຫາຄຳຄິດໃຫ້ລູກຫັ້ນໄດ້ດີ ເພາະວ່າເຮົາຜູ້ເປັນແມ່ເຮົາບໍ່ເຄີຍໄດ້ ກໍຂໍແຕ່ລູກໄດ້ດີກໍພໍ. ຄິດແນວນັ້ນເນາະ. ໂດຍ. ຄິດວ່າໃຫ້ລູກໄດ້ດີກໍດີໃຈນຳເນາະ ດີໃຈນຳລູກ ພີ່ນ້ອງເອີຍ. ຕໍ່ໄປກໍແລ້ວຫ້ອງນ້ຳ ມີແຕ່ເຮືອນເນາະບັດນີ້. ໂດຍ. ຕ້ອງມີແຕ່ເຂົ້າມາເລື້ອຍໆແລ້ວບັດນີ້. ແມ່ນ. ນີ້ຫ້ອງນ້ຳແລ້ວ ຈັກໜ່ອຍສ້າງເຮືອນອີກ ເຮືອນ ເຫັນເຮືອນຕັດຫຼັງຄາອີກ ແຮ່ງ ບໍ່ໄດ້ຕັດຫຼັງຄາ ແບບວ່າຕັດຫຼັງເດ້ ມຸງຫຼັງຄາແບບຫ້ອງນ້ຳຫັ້ນນະ. ຫຼັງຄານ້ອງຍັງບໍ່ຮູ້. ເອີ້ນວ່າຫຼັງຄາ ເອີ້ນວ່າທາງເທິງແມ່ນຫຼັງຄາ. ແຕ່ວ່າຍັງບໍ່ທັນຮູ້ເນາະ ຊ່າງເພິ່ນຍັງບໍ່ທັນໄດ້ນັ້ນເນາະ. ຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ ໃຫ້ແມ່ນ້ອງ ໂດຍ ຈັນທະນາ ຂອບອົກຂອບໃຈ. ໂດຍ. ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີທີ່ຊ່ວຍເຫຼືອນ້ອງ ແລ້ວກະລູກຂອງນ້ອງມາຕະຫຼອດ ກໍຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງຕາມປາດຖະໜາ ສາທຸ. ໂດຍ ສາທຸ ພີ່ນ້ອງ. ໂດຍ ໂອເຄ ພີ່ນ້ອງ ບ່າວຊາຍກະຊິຈົບຄລິບໄປເລີຍ ພີ່ນ້ອງ ບໍ່ມີຫຍັງມາຝາກມາຕ້ອນ. ໂດຍ ບໍ່ເປັນຫຍັງ. ມາອັບເດດທາງຫ້ອງນ້ຳ. ໄປ ພີ່ນ້ອງ. ໂທ້ ໃຫ້ດີແລ້ວບໍ່? ດີແລ້ວ. ຈົນດີເລີຍ. ເພາະວ່າມັນຕ້ອງໄດ້ຢືນເລີຍແຫຼະ. ຕ້ອງໄດ້ຢືນ. ຖ້າວ່າຍ່າງນີ້ ຖ້າຍ່າງ ບໍ່ໄດ້ ເອີຍ ຖ້າຍ່າງແບບ ຈັງໄປເລີຍ ພໍດີແຫຼະ. ຕ້ອງໄດ້ຢືນແບບວ່າລໍກ່ອນນະ ລໍອາການ ແບບວ່າຖ້າມັນຫາຍໄປເລີຍແລ້ວ ເຮົາໄດ້ຍ່າງໄປໄດ້ເນາະ ຍ່າງໄປບັດນີ້ ມັນກະຊິໄດ້. ໂທ້ ພີ່ນ້ອງ. ເອົາ ພີ່ນ້ອງເອີຍ ຊ່າງເພິ່ນກໍ່ກໍຈົນໄດ້ແຖວໜຶ່ງແລ້ວ. ໂອ້ ໄວແທ້ໆ ໄວເນາະ. ໄດ້ຫ້າບລັອກເລີຍເດ້ພີ່ນ້ອງເອີຍ. ຊ່າງເພິ່ນກໍ່ໄວສົມຄວນ. ເລີກຈັກໂມງປົກກະຕິຊ່າງເລີກ? ຮະ? ເລີກຈັກໂມງປົກກະຕິ? 4 ໂມງ 5 ໂມງ. 4 ໂມງ 5 ໂມງ. ຄັນແລ້ວຕົວນີ້ກໍ 3 ໂມງກໍເລີກ 4 ໂມງ. ໂອ້ ຖືວ່າກໍ່ຕົວນີ້ແຫຼະ ຍັງບໍ່ທັນແລ້ວ 5 ໂມງ 6 ໂມງກໍເຮັດ. ໂອ້ ແບບ ແລ້ວ ແບບບໍ່ໄດ້ເປັນລາຍວັນເລີຍເນາະ ເໝົາເລີຍເນາະ. ເໝົາເລີຍ. ເໝົາເລີຍ. ແລ້ວແມ່ນເລີກ ບໍ່ແລ້ວແມ່ນລຸຍ. ແບບນັ້ນໂລດນະ. ລຸຍເລີຍ. ແລ້ວແມ່ນເລີກ ບໍ່ແລ້ວແມ່ນລຸຍເລີຍ. ແບບວ່າງານຮັບເໝົາເລີຍເນາະ ເໝົາເບິດເລີຍ. ໂອເຄ ພີ່ນ້ອງ ກະທາງຊ່າງເພິ່ນກະໄດ້ກໍ່ຫ້ອງນ້ຳ ກໍ່ຂ້າງໆນີ້ແຫຼະ ກໍ່ບ່ອນເຄິ່ງກາງ ເພື່ອປິດປ້ຳ ມັນເປັນແບບແຍກຫ້ອງເນາະ ເຂີນເນາະ. ແຍກຫ້ອງນັ້ນແຫຼະ ແຍກຫ້ອງແຍກລ່ອງ ພີ່ນ້ອງເອີຍ. ເພາະວ່າເປັນສອງປະຕູ ຫັ້ນຫ້ອງທ້າຍ ນີ້ຫ້ອງອາບ ພີ່ນ້ອງ ສອງຫ້ອງ. ພີ່ນ້ອງເອີຍ ໂທ້ ທາງຊ່າງເພິ່ນກໍກໍ່ ເສັດສົມບູນພີ່ນ້ອງເອີຍ. ໂທ້ ໂອເຄພີ່ນ້ອງ ຄລິບນີ້ກະຊິຈົບຄລິບໄປພຽງເທົ່ານີ້ກ່ອນພີ່ນ້ອງ ເພາະວ່າທາງທີມງານກະຊິໄດ້ອອກເມືອພີ່ນ້ອງເອີຍ. ມື້ອື່ນກະຊິໄດ້ເຂົ້າມາອັບເດດຕໍ່ ຫຼືວ່າເຂົ້າມານີ້ແຫຼະພີ່ນ້ອງເອີຍ ມາອັບເດດໃຫ້ພໍ່ແມ່ພີ່ນ້ອງ ແລະກະຜູ້ໃຫຍ່ໃຈບຸນເພິ່ນໄດ້ເບິ່ງທາງຊ່ອງທາງຂອງບ່າວຊາຍພີ່ນ້ອງເອີຍ. ກະເປັນຈັ່ງໃດກະຂໍໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ສຸກກາຍສຸກໃຈພີ່ນ້ອງເອີຍ. ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ໃຫ້ສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ໃຫ້ສົມປາດຖະໜາ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນພີ່ນ້ອງເດີ. ໂອເຄພີ່ນ້ອງ ຄລິບນີ້ບ່າວຊາຍກະຈົບຄລິບໄປພຽງເທົ່ານີ້ກ່ອນເດີພີ່ນ້ອງເດີ. ຈັ່ງໃດກະຝາກລຸ້ນໄປຄລິບຕໍ່ໆໄປພີ່ນ້ອງເອີຍ ວ່າຊິອັບເດດທາງໃດ ຫຼືວ່າແນວໃດພີ່ນ້ອງເອີຍ. ຈັ່ງໃດກະຝາກໄປເບິ່ງໄປຕິດຕາມພີ່ນ້ອງເອີຍ. ຫ້ອງນ້ຳນ້ອງ ຫຼືວ່າຂະໜາດນ້ອງພິນກະໄດ້ສີ່ນານພີ່ນ້ອງເອີຍ. ສີ່ນານແລ້ວພີ່ນ້ອງເອີຍ. ທາງບ່າວມິກອັບເດດຂຸດຂະໜານ ບ່າວຊາຍຈັບກ້ອງພີ່ນ້ອງເອີຍ ໃຫ້ບ່າວມິກ ກະວ່າກິນເຂົ້າກິນນ້ຳແລ້ວ ຄືໄດ້ຂຸດນານ ໄດ້ນານໜຶ່ງພີ່ນ້ອງເອີຍ ຂະໜາດນ້ອງພິນ. ໂອເຄພີ່ນ້ອງ ຄລິບນີ້ບ່າວຊາຍກະຊິຈົບຄລິບໄປພຽງເທົ່ານີ້ເດີພີ່ນ້ອງເດີ. ຢູ່ດີມີແຮງໝົດສູ່ຜູ້ສູ່ຄົນພີ່ນ້ອງ. ໄປ ບາຍບາຍພີ່ນ້ອງ ພໍ້ກັນໃໝ່ໃນຄລິບໜ້າເດີພີ່ນ້ອງເດີ. ໄປ ຢູ່ດີມີແຮງພີ່ນ້ອງ.